ສ່ຽວເພິ່ນມາມື້ນີ້ ຮຽງດຽວຄັກແທ້ ສອງສ່ຽວນີ້ ຊິບໍ່ອູ້ງານບໍ່? ມື້ນີ້ງານນ້ອງຟາງເນາະ ແກ່ດິນ ມາໃສ່ພື້ນທີ່ເຈົ້າຂອງ ຈາກດິນເຕັມລົດແລ້ວ ເຮົາກໍໄປສະປີດບາດນີ້ ອອກໄປສູ່ທາງຢາງ ຈະເປັນທາງນ້ອຍເນາະ ເຂົ້າມາເອົາບໍ່ດິນ ດິນແດງໄປຖົມພື້ນທີ່ ຢູ່ເຮືອນຫຼັງບ້ານຂ້າພະເຈົ້າເອງມື້ນີ້ ມາເອງເນາະ ລົງມືເອງ ລຸຍເລີຍມື້ນີ້ ເໝິດມື້ ໄດ້ແຕ່ຊິກທຽບ ເໝິດມື້ມື້ນີ້ ແຕ່ວ່າທາງກໍຈະໄກແດ່ໜ້ອຍໜຶ່ງ ຊົ່ວໂມງໜຶ່ງ ເກືອບຊົ່ວໂມງຕໍ່ຖ້ຽວ. ງານເຮົາກໍອອກມາເລື້ອຍໆ ມືໜຶ່ງກໍຈັບຂາກ້ອງເນາະ ຂາກ້ອງກໍຢາກຕົກຢາກຫຍັງ. ມື້ນີ້ບໍ່ໄດ້ຮ້ອງເພງເດີ ມື້ນີ້ເດີ ສົ່ງດິນແດງ ເປັນທາງຄ່ອຍນີ້ຢູ່ນີ້. ດຽວເຮົາຊິຮອດທາງຢາງແລ້ວບາດ ຮອດທາງຢາງແລ້ວ ສະປີດບາດ. ບັດນີ້ເຮົາກໍຊິຮອດແລ້ວ ນີ້ຮອດແລ້ວ ສະຖານທີ່ກໍຍັງຄ່ອຍໆຢູ່ ຍັງບໍ່ທັນພຽງ ເອົາມາຖົມຢູ່ແຖວຈຸດນີ້ລະ ແຕ່ວ່າໃສ່ເຕັມທີ່ເນາະ. ບາງຄົນວ່າລາຄາແພງ ຊື້ບໍ່ໄດ້ວ່າ ລາວນຳຂ້ອຍ ຂ້ອຍໃສ່ເຕັມທີ່ເດ້ ແຕ່ຄັນບໍ່ເຕັມທີ່ກໍຊິໄດ້ຢູ່ລາຄາຖືກ ນີ້ໃສ່ເຕັມທີ່ເລີຍ ຈັກບ່ວງ ມີຢູ່ 12 ໂຕນ ຫຼື ປະມານ 13 12 13 ດິນກໍຊິບໍ່ໜັກເທົ່າຫີນເນາະ 12 ປະມານນັ້ນລະ. ດຽວຮອດພື້ນທີ່ເຮົາແລ້ວນີ້ ພໍດີລົດທີ 10 ແລ້ວນີ້ນະ ອັດເຕັມທີ່ເລີຍ. ຫຼັງຈາກຖອກແລ້ວ ກໍແມ່ນພັກຜ່ອນຕາເວັນແດງແລ້ວບັດນີ້ນະ. ຮຽບຮ້ອຍ ບັດນີ້ ແຕ່ງານຍັງບໍ່ແລ້ວ ໄວ້ມື້ໃໝ່ຈັ່ງໄປຕໍ່ອີກ. ມື້ນີ້ຄ່ຳແລ້ວ ມື້ນີ້ຂາກໍຢາກລ່ອຍລະ. ຮ້ອນກໍຮ້ອນມື້ນີ້ ອາກາດບໍ່ຄືເມື່ອກ່ອນເນາະ ຊິໜາວໆ ມື້ນີ້ເປັນຊິຮ້ອນໆ. ເປັນຊິຮ້ອນໆ ພີ່ນ້ອງກົ້ນມັນກໍຈົ່ມຮ້ອນມື້ນີ້. ນີ້ບັນຍາກາດເຮົາຖົມມື້ນີ້ເນາະ ອັນນີ້ 10 ລົດໄດ້ສ່ຳນີ້ແຫຼະພີ່ນ້ອງເອີຍ. ມື້ນີ້ເອົາສ່ຳນີ້ກ່ອນເນາະ ແຕ່ວ່າມື້ໜ້າຈຶ່ງຕໍ່ໃໝ່.